ມື້ນີ້ກໍມີແຕ່ຜັກຫອມລາບ ແລ້ວກໍຊິເອົາຜັກສະຫຼັດຫັ້ນໄປປູກນຳ. ແຕ່ວ່າດຽວຊິໄປຫາເລາະເບິ່ງໝາກກ້ວຍກ່ອນ ມັນມີຫວີທີ່ໃກ້ຊິສຸກແລ້ວບໍ່ນີ້. ຄັນມີເຮົາກໍຕັດເອົາໄປບົ່ມເລີຍເນາະ. ໝາກກ້ວຍນີ້ກໍກິນດີມີປະໂຫຍດ ຂາຍແດ່ ກິນແດ່ ແຈກແດ່ ເພາະວ່າຊິໃຫ້ກິນຢ່າງດຽວມັນກໍກິນບໍ່ເບິດນະທຸກຄົນ. ແລ້ວກໍບໍ່ມີເວລາວ່າຊິໄປແປຮູບ. ຢາກເຮັດໝາກກ້ວຍຕາກແບບແບນໆໄວ້ກິນຢູ່ໃດ໋ ແຕ່ເຮັດບໍ່ທັນເປັນ ແລ້ວກໍບໍ່ທັນມີເວລາອີກ. ຄັນມີເວລາຊິມາເຮັດເດີທຸກຄົນ. ແລ້ວອີກສັກແປັບຫຼານກໍບອກວ່າຢາກກິນສົ້ມໝາກມ່ວງ. ໂອ້ຍ ມັນກໍພໍມີຢູ່ແຫຼະ ແຕ່ວ່າມັນຢູ່ສູງ ກໍເລີຍມາລັກດິດເອົາຕົ້ນນ້ອຍໆນີ້ເນາະ. ເດ້ທຸກຄົນ ມານາທັງທີກໍບໍ່ໃຫ້ເສຍທ່ຽວເນາະ ໄດ້ຂອງກັບໄປຫຼາຍເລີຍ. ນີ້ ເກືອບລືມຜັກສະຫຼັດລະບາດນີ້. ຜັກສະຫຼັດຍາຍຂັນລາວຫວ່ານໄວ້ຕັ້ງດົນແລ້ວແຫຼະ. ດຽວແວ່ນກໍຊິເອົາໄປປູກຢູ່ເຮືອນເນາະ ເພາະວ່າອັນທີ່ແວ່ນປູກໄວ້ຫັ້ນນະ ມັນແກ່ ມັນກິນໃກ້ຊິເບິດແລ້ວ ເຫຼືອສອງສາມຕົ້ນນີ້ແຫຼະ. ເຮົາຕ້ອງປູກເລື້ອຍໆເນາະ ເຮົາຈະໄດ້ມີໃຫ້ເກັບກິນຕະຫຼອດ. ສ່ວນນ້ອງເຊີເມືອບ້ານນຳກໍບໍ່ຢາກເມືອເດ້ ບາດນີ້ຢາກນອນກັບຍາຍຂັນອີກ. ແຕ່ວ່າແມ່ກໍຕຽມຜ້າຫົ່ມມາໃຫ້ລຽບຮ້ອຍແລ້ວແຫຼະ ແຕ່ຍາຍຂັນບອກວ່າບໍ່ໃຫ້ນອນນຳດອກມື້ນີ້ນະ ເພາະວ່າລາວມີວຽກ. ນ້ອງເຊີກໍເລີຍໄດ້ກັບມານອນກັບແມ່ຊະ. ເອົາ ພໍມາຮອດເຮົາກໍມາປູກຜັກແລ້ວ ບາດນີ້ຕ້ອງປູກຕອນແລງເດີທຸກຄົນ ປູກຕອນເຊົ້າດຽວມັນຊິຫ່ຽວ. ເວລາເຮົາຂຸດເອົາ ເຮົາກໍຂຸດເອົາດິນມາຫຼາຍໆ ມັນຈັ່ງຄ່ອຍບໍ່ຫ່ຽວ ແລ້ວມັນກໍຈັ່ງຄ່ອຍຕິດໄວ. ແຕ່ວ່າໂຊກດີຂະໜາດເລີຍ ປູກໃສ່ມື້ຕໍ່ມາມັນກໍຮົ່ມ ມັນກໍບົດ ແລ້ວມັນກໍຜັກກໍຕິດ ແລ້ວກໍລອດທຸກຕົ້ນເລີຍ. ຄັນສົມມຸດມັນແດດໆນີ້ ເຮົາຕ້ອງມີຫຍັງມາປົກມັນໄວ້ ມັນຈັ່ງຊິບໍ່ຕາຍບໍ່ຫ່ຽວ. ອັນນີ້ກໍຈັກຜັກສະຫຼັດຫຍັງເນາະ ແມ່ບອກວ່າເປັນຜັກສະຫຼັດຈີນຕົ້ນໃຫຍ່ໆ ແຕ່ວ່າຕົ້ນມັນຄືຜັກສະຫຼັດຄອດເລີຍ. ມາຮອດເຮືອນກໍເຮັດນັ້ນເຮັດນີ້ ກໍຢາກກິນເຂົ້າແລ້ວທຸກຄົນ. ດຽວປູກຜັກສະຫຼັດແລ້ວກໍຊິໄປກິນເຂົ້າ ແຕ່ບໍ່ທັນໄດ້ເຮັດກິນດອກ. ແຕ່ວ່າມັນມີຕົ້ມກະດູກໝູຢູ່ ດຽວແວ່ນຊິເອົາຕົ້ມກະດູກໝູ ແລ້ວກໍໄປຕົ້ມໃສ່ມາມ່າກິນຊະມື້ນີ້ເນາະ. ກິນແບບງ່າຍໆນີ້ແຫຼະ. ມາມ່າກໍບໍ່ກິນດຸດອກເນາະ ເຂົາບອກວ່າກິນດຸແລ້ວມັນບໍ່ດີ. ເຮົາກໍດົນໆກິນເທື່ອໜຶ່ງກໍໄດ້ຢູ່ເນາະ. ສ່ວນເຮົາຄິດວ່າແມ່ນຫຍັງກໍຢ່າທີ່ເຮົາກິນຊ້ຳຊາກແບບຊີ້ເນາະ ມັນກໍອາດຈະບໍ່ດີຕໍ່ສຸຂະພາບ. ແຕ່ລະມື້ແຕ່ລະວັນເຮົາກໍຕ້ອງປ່ຽນສະຫຼັບເມນູໄປ. ທີ່ສຳຄັນນີ້ຕ້ອງກິນໄຂ່ທຸກມື້ ເພາະມັນເປັນໂປຣຕີນທີ່ດີເລີຍແຫຼະ ແລ້ວກໍລາຄາກໍບໍ່ແພງອີກເນາະ. ດຽວກິນເຂົ້າແລ້ວ ແລ້ວກໍຊິໄປປອກໜໍ່ຂ່າເດີທຸກຄົນ. ຕອນທຳອິດນະວ່າຊິເອົາມາແກງແລງວ່າຊັ້ນ ແຕ່ວ່າມັນເຮັດບໍ່ທັນຫັ້ນນະ ກໍເລີຍຊິປອກໄວ້ແກງມື້ອື່ນເຊົ້າຊະເນາະ. ເຮົານີ້ມັກແກງໃສ່ຫົວອ່ອນໆແບບຊີ້ນະທຸກຄົນ. ຢາກບອກເລີຍວ່າມັນແຊບເນາະ ມັນເຜັດໆແບບ ບໍ່ຮູ້ບອກ ຕ້ອງໄປລອງເອງ. ເຮັດວຽກເຮືອນວຽກຊານ ປອກໜໍ່ແມ່ນຫຍັງ ຕຽມໄວ້ເຮັດກິນເຂົ້າມື້ອື່ນເຊົ້າ ແລ້ວກໍເຮົາກໍຊິໄປອາບນ້ຳນອນລະບາດນີ້. ແຕ່ລະມື້ແຕ່ລະວັນກໍເພື່ອຊິໄດ້ນອນບໍ່ແມ່ນງ່າຍເນາະ. ແຕ່ວ່າເຮົາກໍມັກໄດ້ເຮັດວຽກຕອນກາງຄືນນະ ເພາະວ່າມັນເຢັນດີ. ຕອນກາງເວັນນີ້ບໍ່ຢາກອອກຮອດຮົ່ມເຮືອນພຸ້ນນະທຸກຄົນ ມັນຮ້ອນໂພດ. ວ່າແລ້ວກໍໄປກ່ອນເດີທຸກຄົນ ບາຍ.